ສະບາຍດີທ່ານຜູ້ຊົມ, ມື້ນີ້ມາສະເໜີກ່ຽວກັບຍົນລົບຍຸກທີ 5 ຂອງຣັດເຊຍ Su-57 ເປັນຍົນລົບທີ່ທັນສະໄໝ ຫຼືເຂົາເອີ້ນວ່າ Stealth Fighter. ສ່ວນຝ່າຍກໍມີ F-22 F-35 ຊຶ່ງເປັນຍົນລົບຍຸກທີ 5 ໃນປັດຈຸບັນ. ສ່ວນ Su-57 ກໍເປັນຍົນລົບ Stealth ສາມາດສູ້ລົບເທິງອາກາດ ແລະ ພາກພື້ນດິນ, ເອີ້ນໄດ້ວ່າ Stealth Air Superiority Fighter. ປະກອບດ້ວຍເຄື່ອງເອເລັກໂຕຣນິກທີ່ທັນສະໄໝ, ສາມາດປິດບັງສັນຍານເຣດາ, ໃຊ້ອາວຸດນຳວິຖີ, ຍິງຖືກຈຸດແມ່ນຢຳ, ຄວາມໄວສູງ, ພິກໄຫວສູ້ລົບ, ຫຼົບຫຼີກໄດ້ວ່ອງໄວ. Su-57 ລຳຕົວຍາວ 22 ແມັດ, ກວ້າງ 14.2 ແມັດ, ສູງ 6.5 ແມັດ, ນ້ຳໜັກຂອງເຄື່ອງບິນ 18,500 ກິໂລກຣາມ, ຄວາມໄວ 2,600 ກິໂລແມັດຕໍ່ຊົ່ວໂມງ, ຂຶ້ນສູງໄດ້ 20,000 ແມັດ, ບິນໄລຍະໄກໄດ້ 5,000 ກິໂລແມັດ, ຄວາມໄວຊັດຄື້ນຢູ່ທີ່ 361 ແມັດຕໍ່ນາທີ, ປະກອບດ້ວຍສອງເຄື່ອງຈັກອາຍພົ່ນ. ຍົນດັ່ງກ່າວໄດ້ບິນທົດລອງຫຼາຍຄັ້ງ, ໃຊ້ທົດລອງທີ່ສະໜາມລົບຢູ່ທີ່ຊີເຣຍ, ຖືວ່າໄດ້ມາດຕະຖານທຽບເທົ່າກັບ F-22 ຫຼື F-35 ຂອງສະຫະລັດອາເມລິກາ. ສະນັ້ນ ທາງກອງທັບຣັດເຊຍຈຶ່ງໄດ້ສັ່ງຜະລິດເຂົ້າປະກອບໃນກອງທັບອາກາດຣັດເຊຍຈຳນວນ 70 ລຳ, ເລີ່ມຈາກທ້າຍປີ 2019 ເປັນຕົ້ນໄປ ແລະ ນານາປະເທດຈຳນວນໜຶ່ງກໍກຳລັງສົນໃຈຊື້, ເປັນຕົ້ນແມ່ນປະເທດຈີນ, ຕຸກກີ, ອິນເດຍ, ບາງທີອາດຈະເປັນປະເທດຫວຽດນາມ ແລະ ປະເທດອື່ນໆ. ນີ້ກໍຄືເລື່ອງຂອງຍົນລົບ Su-57 ຂອງຣັດເຊຍ. ສະບາຍດີ.